ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ວັນທີ 22 ມີນາ 1955 ຫາ 22 ມີນາ 2025 ແລະ ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ ໃນວັນທີ 31 ມີນາ 2025. ປາຖະກະຖາໂດຍສະຫາຍພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະປະຈຳພັກ, ຄະນະພັກກົມໃຫຍ່ ພ້ອມດ້ວຍນາຍ ແລະ ພົນຕຳຫຼວດກົມໃຫຍ່ການເມືອງເຂົ້າຮ່ວມ. ສະຫາຍພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກ ຕະຫຼອດໄລຍະ 70 ປີ ແຫ່ງການນຳພາຂອງພັກ, ບໍ່ວ່າຈະເປັນໄລຍະຕໍ່ສູ້ກູ້ຊາດ ນັບແຕ່ມື້ສ້າງຕັ້ງພັກໃນວັນທີ 22 ມີນາ 1955 ເປັນຕົ້ນມາ, ພັກເຮົາໄດ້ມີການນຳພາຊີ້ນຳເດັດດ່ຽວ, ມີວິທະຍາສາດ ອັນໄດ້ນຳພາປວງຊົນລາວບັນດາເຜົ່າ ຜູ້ຮັກຊາດ ຕໍ່ສູ້ກັບອິດທິກຳລັງປໍລະປັກທີ່ໂຫດຮ້າຍປ່າເຖື່ອນ ທີ່ມີຈຳນວນພົນ, ອາວຸດ ແລະ ເຕັກນິກທີ່ທັນສະໄໝເໜືອກວ່າເປັນຫຼາຍເທົ່າ. ແຕ່ດ້ວຍຄວາມສະຫຼາດສ່ອງໃສ ແລະ ມີຄວາມໄຫວພິບຂອງພັກ, ບວກກັບນ້ຳໃຈຮັກຊາດອັນດູດດື່ມ, ບໍ່ຍອມຈຳນົນຕໍ່ສູ້ຜູ້ຮຸກຮານ ແລະ ການຊ່ວຍເຫຼືອຂອງເພື່ອນມິດສາກົນທີ່ກ້າວໜ້າ, ພັກປະຊາຊົນປະຕິວັດລາວໃນເມື່ອກ່ອນ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ຈຶ່ງສາມາດນຳພາປວງຊົນລາວປົດປ່ອຍຊາດ ແລະ ປະກາດເອກະລາດ ແລະ ອະທິປະໄຕຂອງຕົນຂຶ້ນໃນວັນທີ 2 ທັນວາ ປີ 1975. ພາຍຫຼັງປົດປ່ອຍຊາດ, ພັກເຮົາກໍໄດ້ນຳພາປວງຊົນລາວດຳເນີນການປົວແປງຫຳບາດແຜສົງຄາມ ແລະ ປະຕິບັດໜ້າທີ່ສອງຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ແລະ ສີວິໄລ. ຕະຫຼອດ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ ແລະ 50 ປີແຫ່ງການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພັກເຮົາໄດ້ມີຜົນງານອັນຍິ່ງໃຫຍ່ ແລະ ມະຫາສານ ເປັນຕົ້ນ ດ້ານການເມືອງ ສາມາດປົກປັກຮັກສາເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນໄວ້ຢ່າງໝັ້ນຄົງ, ເສດຖະກິດສັງຄົມໄດ້ຮັບການພັດທະນາຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ດ້ານວັດທະນະທຳ ໄດ້ມີການປົກປັກຮັກສາ ແລະ ເສີມຂະຫຍາຍ, ເຊິ່ງເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີບົດບາດ ແລະ ໃບໜ້າໃໝ່ໃນເວທີພາກພື້ນ ແລະ ສາກົນສູງຂຶ້ນເປັນກ້າວໆ. ຈາກນັ້ນໃນພິທີກໍໄດ້ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ແລະ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດຈຳນວນ 133 ສະຫາຍ, ຍິງ 42 ສະຫາຍ. ໃນນີ້ ເລື່ອນຊັ້ນພັນຕີຂຶ້ນເປັນຊັ້ນພັນໂທ ເຈັດສະຫາຍ, ຮ້ອຍເອກຂຶ້ນເປັນຊັ້ນພັນຕີ 35 ສະຫາຍ, ຍິງ ແປດສະຫາຍ, ຮ້ອຍໂທຂຶ້ນເປັນຊັ້ນຮ້ອຍເອກ 27 ສະຫາຍ, ຍິງ 10 ສະຫາຍ, ຮ້ອຍຕີຂຶ້ນເປັນຊັ້ນຮ້ອຍໂທ 31 ສະຫາຍ, ຍິງ 12 ສະຫາຍ, ວາທີຂຶ້ນເປັນຊັ້ນຮ້ອຍຕີ 10 ສະຫາຍ, ຍິງ ສີ່ສະຫາຍ, ສິບເອກຂຶ້ນເປັນຊັ້ນວາທີ ຫົກສະຫາຍ, ຍິງ ສີ່ສະຫາຍ ແລະ ສິບໂທຂຶ້ນເປັນຊັ້ນສິບເອກຈຳນວນ 17 ສະຫາຍ, ຍິງ ສີ່ສະຫາຍ. ປະດັບຊັ້ນໂດຍສະຫາຍພົນຕີປະລິນຍາເອກ ສຸວະນີ ສີສຸພາບມີໄຊ ຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ.